ໂຍກກັນ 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 ເອົາ ໂຍກກັນ ໂຍກກັນ ເອົາ ເຮັດຕີນ້ຳໃສ່ກັນ ໃສ່ໂນ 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 ແບບນີ້ ແບບນີ້ ປະມານນັ້ນແຫຼະ ເອົາ ພີ້ມາ ພີ້ມາ ມາເດີ ເອົາ ລອງພີ້ ລອງພີ້ມາທາງໜ້າ ຢ່າພີ້ເຊື່ອອ້າຍໄດ໋ ລອງພີ້ມາຄື ເຮັດຢອກກ້ອງຊີ້ນະ ແລ້ວຍິ້ມ ເອົາ ໝົດສາມ ໝົດສາມ ໜຶ່ງ ສອງ ສາມ. ລົງແລ້ວ ຍັງແຕ່ນ້ອງດະ ວາດສະໜາເດ້ບັດນີ້ ເຊັດ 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 ເຊັດ. ຄຳວ່າ ໄມ້ເອເລປອຍ ກິນໄມ້ເອະດຶ ຈຸມນະຈະປ່ອຍນະ ເລປອຍນັ່ງຕົວໄກ ເລປອຍໄດ້ ໄປລູກໄປ. ວາດສະໜາບໍ່ໄດ້ບໍ່? ນ້ອງແກ້ວຕາກັບນ້ອງດາດອາບນ້ຳ ອາກາດກໍເຢັນໆ ໃນປົກກະຕິເດືອນ 4 ນີ້ຊິຮ້ອນແລ້ວ ຄັນຮ້ອນນີ້ປ້າຂ້ອຍລົງຫຼິ້ນນ້ຳແລ້ວນີ້ນະ ອັນນີ້ມັນໜາວ ພາຍຸເນາະ ພາຍຸ ວິດພາຍຸນີ້ມັນກໍຮ້ອນແຫຼະ. ຊ່ອຍນ້ອງແດ່ ຊ່ອຍແດ່ວະ ຊ່ອຍແດ່ ຊ່ອຍແດ່. ໜາວບໍ່? ທຳມະດາເນາະ ຢູ່ນ້ຳອຸ່ນເນາະ ນ້ຳນີ້ອຸ່ນບໍ່? ເພາະວ່າຢູ່ມັນບໍ່ໄດ້ກິນ ມັນບໍ່ໄປ ຄືເຈົ້າບໍ່ຈະຈັນ ພວກເດີເຈົ້ານະ. ທຳມະຊາດງາມຫຼາຍ. ສອງສາວອາບນ້ຳ ອຸ້ຍ ເຈັບ ຜູ້ສາວອາບນ້ຳ. ໃສ່ແລ້ວບໍ່ສະບູຫັ້ນ? ຂ້ອຍເຊື່ອບັກແຕງ ຕົ້ນແຕງໂມ. ໂອເຄ. ຄັນບໍ່ຊັ້ນໜາວໄດ໋. ໜາວ ສະບາຍ. ບໍ່ໜາວບໍ່? ອາບນ້ຳແລ້ວແລງເລີຍເນາະ 2-3 ໂມງແລ້ວນີ້. ແລ້ວແລງເລີຍເນາະ ນີ້ເນາະ ບໍ່ແລງບໍ່ອາບອີກເລີຍເນາະ. ບໍ່ອາບເລີຍ. 2-3 ໂມງເລີຍ. ກໍຈະນັ່ງ. ຂີ້ໝາກປຸ້ງເລີຍ. ເຮັດຂີ້ເລີຍ ເລີຍ ຕັ້ງແຕ່ຕອນຂີ້ຫັ້ນເວີຍ ລັກເນາະ ບໍ່ຄຣຸມຕຸປລາ ເຮົາໄປເຈາະປະນັງບໍ່ຄຣຸມ ເຮັດໃຫ້ໄດ້ຕຳຫຼວດ ຫັ້ນໄດ້ຕະເບົາກູນກະຕາ ເຈາະ ເຈາະໄອ້ປະນັງ ບໍ່ໄດ້. ສາວລົງອາບນ້ຳ. FC ຄອມເມັນ ໂອ້ຍ ຢາກໄປອາບນ້ຳດ້ວຍຈັງເລີຍ. ມາເດີ ອາບນ້ຳເດີ ມ່ວນໆ ແບບນີ້ ແບບນີ້ ມາເຮັດອາບນ້ຳແບບນີ້ ງາມບໍ່? ສຸດຍອດ ສຸດຍອດບັນຍາກາດ ແຕ່ເປັນຄືໂງ່ຍ. ແລ້ວມານັ່ງພິງແດດບັດນີ້ເນາະ. ມານັ່ງຂ້າງນີ້ມາ. ມານັ່ງພິງແດດກ່ອນ. ໂອເຄ ນັ່ງພິງແດດເນາະ ນີ້ສາມສາວ ຫຼັງຈາກທີ່ວ່າພາກັນກັບມາແຕ່ອາບນ້ຳເນາະ ກໍມານັ່ງພິງແດດເນາະ ຕາກອາກາດໜ້ອຍໜຶ່ງ ກໍມີເລີຍ ທຳມະຊາດ. ທຳມະຊາດ ຕາກທຳມະຊາດ. ທຳມະຊາດ. ບອກເນາະ ຄວາມຄືບໜ້າພີ່ນ້ອງເນາະ ກໍຄືທາງ ຂ້ອຍວ່າຫຍັບມາແບບນີ້ດີກວ່າ ຫຍັບມາພີ້ກໍໄດ້ ໂອເຄ ໂອເຄ ກໍຄືນີ້ມັນຕອກກະແສນີ້ເດ້ ກັບບ່າວຕຸກກະໃຫ້ແມ່ນິຕາເນາະ ກໍຄືມອບໃຫ້ແມ່ນິຕາເນາະ ເປັນຜູ້ຮັບດູແລໃນເລື່ອງຂອງການເງິນເນາະ ອີ່ຫຍັງຕ່າງໆ ກໍຄືເງິນທຸກກີບທຸກບາດທີ່ວ່າໂອນມານັ້ນເນາະ ນັບແຕ່ຊື້ດິນອີ່ຫຍັງຕ່າງໆນັ້ນ ກໍຄືແມ່ນິຕາເປັນຄົນດູແລຈັດການ ວ່າງ່າຍໆຊະ ບ່າວຕຸກຈະບໍ່ຮູ້ໃນຫ່ວງໂຕນີ້ເນາະ ກໍຄືຫຼັງຈາກທີ່ວ່າໄດ້ດິນເນາະ ເຮົາຊື້ດິນປຸບເສັດສິ້ນເປັນທີ່ຮຽບຮ້ອຍ ແລະ ຫຼວງຕາຈິວເພິ່ນໃຫ້ປັບພື້ນທີ່ ເພື່ອໃຫ້ເວລາຝົນຕົກມາ ຫຼືວ່າຫຍັງຕ່າງໆ ໃຫ້ດິນມັນແໜ້ນ ບັດນີ້ເນາະ ໂດຍ ເພິ່ນກໍເລີຍຝາກເງິນມາໃຫ້ເນາະ ແລ້ວກໍຢາກໃຫ້ປັບດິນນັ້ນແຫຼະ ໂດຍ ປັບດິນຕົວນັ້ນໃຫ້ແລ້ວ ແລ້ວກໍເງິນອີກກ້ອນໜຶ່ງ ເງິນອີກກ້ອນໜຶ່ງກໍຄືພະອາຈານ ພະອາຈານຈາກປະເທດໄທຄືກັນ ເພິ່ນເງິນ 10,000 ບາດ ແຕ່ເງິນ 10,000 ບາດນີ້ເປັນເລກເງິນ ແມ່ນເອົາເຂົ້າບັນຊີຂອງແມ່ນິຕາ ຄືບັນຊີທີ່ແມ່ນິຕາຕັ້ງຂຶ້ນມາຕ່າງຫາກເລີຍເນາະ ເພື່ອໃຫ້ເກັບໃຫ້ສາມສາວ ເພື່ອເປັນທຶນ ເພື່ອຈະໄປສ້າງບ້ານຕໍ່ເນາະ ເງິນຂອງຫຼວງຕາຈິວຝາກມາກໍຄືກັນເນາະ ແຕ່ບ່າວຕຸກຈະບໍ່ໄດ້ອອກສື່ ເນື່ອງຈາກວ່າເພິ່ນບໍ່ໃຫ້ອອກ ກໍຄືຈະໃຫ້ຮູ້ກັນແຕ່ສອງຄົນເນາະ ຫຼັງຈາກນັ້ນກໍຖ້າໃຜໂອນເງິນມາ ຄືຍົກຕົວຢ່າງພະອາຈານທີ່ຢູ່ປະເທດໄທ ເພິ່ນໂອນເງິນມາຈຳນວນ 10,000 ບາດນີ້ ແລ້ວເຮົາກໍໄດ້ຕົກລົງກັບສາມສາວແລ້ວ ແຕ່ມາບອກອອກສື່ເພື່ອໃຫ້ FC ທັງພາຍໃນ ແລະ ຕ່າງປະເທດ ໂດຍສະເພາະແມ່ນຜູ້ເພິ່ນຊ່ວຍເຫຼືອອຸປະຖຳຄ້ຳຊູນັ້ນໃຫ້ເຂົ້າໃຈເນາະ ໃຫ້ຮູ້ວ່າບ່າວຕຸກນີ້ໄດ້ເຮັດຕາມແຜນຂອງເພິ່ນແລ້ວ ໂດຍບ່າວຕຸກນີ້ບໍ່ໄດ້ແລກເອົາເງິນມາບອກໃຫ້ສາມສາວ ແຕ່ບ່າວຕຸກນີ້ແລກເອົາເງິນມາປຸບ ແລ້ວໂອນເຂົ້າບັນຊີຂອງແມ່ນິຕາເລີຍເດີ ໂດຍ ເງິນຫ້ອງໂຕນັ້ນ ເພື່ອຈະໄປເປັນສານຝັນຕໍ່ໃຫ້ເຂົາເຈົ້ານີ້ໄດ້ເຮືອນຢູ່ເນາະ ກໍຄາດວ່າເກັບເງິນໄປເລື້ອຍໆ ຈົນມັນຄົບຈຳນວນທີ່ວ່າສາມາດສ້າງບ້ານໄດ້ ເຮົາຈຶ່ງສາມາດເປີດເຜີຍ ຫຼືວ່າເອົາໄປເຮັດເຮືອນນັ້ນໄດ້ເນາະ ແຕ່ທີ່ຈິງນີ້ເພິ່ນຝາກມາໃນຈຸດປະສົງວ່າ ເພິ່ນຖາມລາຄາຂອງເສົາ ຢາກໃຫ້ໄປຊື້ເສົາໄວ້ກ່ອນໃນລາຄາ 10,000 ບາດຫັ້ນນະ ແຕ່ວ່າເຮົາບໍ່ຮູ້ວ່າຈຳນວນເງິນ 10,000 ບາດນີ້ຊິໄດ້ບໍ່ເສົາຫັ້ນນະ ແລະ ເຮົາກໍຍັງບໍ່ໄດ້ທັນໄດ້ໄປຖາມຊ່າງເນາະ ເພາະວ່າເຮົາຕ້ອງຮູ້ວ່າຂະໜາດບ້ານນີ້ເຮົາຊິເຮັດໂມດໃດ ຊົງໃດ ແລ້ວຊິເອົາເສົາປະມານໜ້າເທົ່າໃດ ຄູນເທົ່າໃດແມ່ນບໍ່? ແມ່ນ ຄວາມຍາວຈັກແມັດເນາະ ເຮົາຈຶ່ງສາມາດໄປສັ່ງເສົາໄດ້ ແມ່ນ ໂດຍທີ່ວ່າເຮົາໄປຊື້ເສົາປຸບແລ້ວມາໂມດເຮືອນກັບສິ່ງທີ່ເຮົາຢາກໄດ້ ເພາະວ່າມັນບໍ່ຄືກັນ ບໍ່ເຂົ້າກັນ ກະມັນກະເປັນໄປບໍ່ໄດ້ຫັ້ນນະ ກໍເລີຍຕ້ອງໄດ້ເກັບເງິນນີ້ໄວ້ກ່ອນ ໃຫ້ມັນ ຖ້າເງິນພ້ອມມື້ໃດ ເຮົາສາມາດເຮັດໄດ້ມື້ນັ້ນ ແມ່ນ ແຕ່ວ່າສາມສາວນີ້ເຮົາກໍໃຫ້ກຳລັງໃຈມາກັນມາໂດຍຕະຫຼອດ ກໍຄືບໍ່ຕ້ອງເປັນຫ່ວງ ເລື່ອງໄດ້ໄດ້ແນ່ນອນ ແຕ່ຊິໄດ້ໄວຫຼືຊ້າເນາະ ເຮົາກໍມີແຕ່ເຮັດກິດຈະກຳຖ່າຍທອດວິຖີຊີວິດອອກມາແບບນີ້ໃຫ້ FC ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມຕະຫຼອດເນາະ ເຮົາຈຶ່ງສາມາດສານຝັນຂອງສາມສາວນີ້ໄດ້ເນາະ ແຕ່ເອົາ ເງິນຈຳນວນນີ້ກໍຖືວ່າຊິບອກເນາະ ນາຍບ້ານເພິ່ນກໍໄດ້ເດີ ນາຍບ້ານ 500 ບາດນີ້ຊິບອກກ່ອນ ນາຍບ້ານນີ້ 500 ບາດເນາະ ນາຍບ້ານດີໃຈ ຈະແຂ້ວແຫ້ງເລີຍ ແລ້ວກໍຊິມີແມ່ສຸລິນເນາະ ແມ່ສຸລິນ ພໍ່ສຸລິນ ພໍ່ເຖົ້າ ແມ່ເຖົ້າ ອໍ ພໍ່ເຖົ້າ ແມ່ເຖົ້າກໍໄດ້ເດ້ ຄົນລະ 500 ບາດເນາະ ແລ້ວກໍແມ່ເຈົ້າອີກ ຄືວ່າແມ່ເຈົ້າຄືວ່າ 500 ບາດເນາະ ແລ້ວກໍຄືຊິໃຫ້ຄົນລະ 500 ບາດ 500 ບາດ ແລ້ວກໍມອບໃຫ້ເຈົ້າເນາະ ຜູ້ລະ 1,000 ບາດເນາະ ໂດຍ ໃນການທີ່ວ່າໄປສານຝັນ ຫຼືວ່າໄປເປັນກຳລັງໃຈເລັກໆນ້ອຍໆເນາະ ຄືນາຍບ້ານກໍເພິ່ນເປັນຕາກ້ອງໃຫ້ຕະຫຼອດ ເພິ່ນກໍຝາກມາໃຫ້ 300,000 ເນາະ ທັງໄດ້ກິນພ້ອມ ທັງໄດ້ເງິນພ້ອມ ດີໃຈບໍ່ນາຍບ້ານ? ຄຸ້ມສຸດຄຸ້ມ ດີໃຈເນາະ ສຸດຄຸ້ມເລີຍ ເອົາ ດຽວຊິມອບເງິນໃຫ້ອັນນັ້ນກ່ອນ ທາງສາມສາວ ສາມສາວນາຍບ້ານພ້ອມເນາະ ຖືກເລກແລ້ວ ຖືກເລກ 5,000 ເອົາໄປດຸດດິນດຸດຕອກຕໍ່ເດ້ ຖືກເລກ 5,000 ບໍ່ ອາແມັກ? ໜຶ່ງ ສອງ ສາມ ເອົາ ອັນນີ້ມອບໃຫ້ນາຍບ້ານເດີ ແລ້ວຈະຖ່າຍຮູບໃຫ້ເພິ່ນເບິ່ງ ເອົາ ຫຼັງກ້ອງເດີນີ້ເດີ ໃຫ້ນາຍບ້ານແລ້ວ ຈຳນວນ 300,000 ກີບ ເງິນກໍ 500 ບາດ ນາຍບ້ານເຮີ ຍິ້ມເຮີ ສອງ ສາມ ອັນນີ້ໃຫ້ແມ່ເຖົ້າ ແມ່ເຖົ້າ 300,000 ພໍ່ເຖົ້າ 300,000 ໂດຍ ຂອບໃຈຫຼາຍ ຂອບໃຈຫຼາຍໆເດີ ທີ່ໃຫ້ພໍ່ເຖົ້າ ທີ່ໃຫ້ພໍ່ເຖົ້າ ນີ້ຫຼວງຕາຈິວເດ້ນີ້ ເງິນຫຼວງຕາຈິວທັງນັ້ນເດ້ນີ້ໄດ໋ ໂດຍ ໜຶ່ງ ສອງ ສາມ ອັນນີ້ໃຫ້ພໍ່ສຸລິນ ພໍ່ສຸລິນ ໜຶ່ງ ສອງ ສາມ ອັນນີ້ແມ່ສຸລິນ ນົກແສນ ໜຶ່ງ ສອງ ສາມ ອັນນີ້ແມ່ເຈົ້າ ຄົບເນາະ. ໂດຍ. ຄົບແລ້ວ ແຕ່ອັນນີ້ ຖ້າເຈົ້າຄົນລະ 1,000 ບາດເນາະ 1,000 ບາດລວມຢູ່ໃນນີ້ແຫຼະ. ອ້າວ ບັກໃຫຍ່ ອ້າວ ຈັບໄວ້. ໂອເຄ ເອົາ ອັນນີ້ຄືເງິນຈຳນວນທັງໝົດທີ່ບໍ່ຕຸກມອບໃຫ້ເນາະ. ເອົາມາ ເອົາຢາງມາຮັດໄວ້ ເອົາຢາງມາຮັດໄວ້. ປິວ ປິວ ຢ່າມັນ ໃຫ້ເຮືອນ. ໂອເຄ ຈັບໄວ້ບາດນີ້. ອັນນີ້ຄືເງິນທັງໝົດ ໄດ້ບ້ານໄດ້ແລ້ວເນາະ. ໄດ້ແລ້ວ. ເມຍບໍ່ຮ້າຍແລ້ວ ບໍ່ໄດ້ໄປປູກມັນມື້ແລງເນາະ. ເອົາເງິນໄປໃຫ້ເມຍເດີ. ໃນບ້ານເປັນຄົນຮັກເມຍເດ້ໃນບ້ານ. ເອົ້າ ມີຫຍັງຢາກບອກຫຼວງຕາຈິວບໍ່? ຫຼວງຕາທີ່ວ່າເພິ່ນຊັບພອດ ແລ້ວກະພະອາຈານຈາກປະເທດໄທອີກຄົນໜຶ່ງທີ່ວ່າເພິ່ນມອບເງິນ 10,000 ບາດໃຫ້ນັ້ນ ເປັນຈັ່ງໃດ? ມີຫຍັງບອກລວມກັນເລີຍກໍໄດ້. ຫຼວງຕາຈິວ ແລ້ວກະພະອາຈານຈາກປະເທດໄທທີ່ເພິ່ນເອັນດູເນາະ ແລ້ວກະມີຄວາມເມດຕາມອບເງິນຈຳນວນນີ້ໃຫ້ນ້ອງໆ. ນ້ອງໆມີຫຍັງຢາກບອກເພິ່ນ ກໍສາມາດບອກໄດ້. ເອົາ ເວົ້າເລີຍທັງສາມສາວ ນົບພະນົມມື. ອີນ້ອງ ອີນ້ອງ ຈັບຂຶ້ນມາເລີຍເດີ. ເອົາ ເວົ້າ. ຂໍຂອບຄຸນ ຂອບຄຸນຫຼວງຕາ ຫຼວງຕາຈິວ ກັບ ພະອາຈານຈາກປະເທດໄທ ຈາກໄທ ທີ່ເອັນດູນ້ອງໆສາມຄົນ ທີ່ໂອນເງິນ ທີ່ໂອນເງິນຈຳນວນນີ້ໃຫ້ນ້ອງໆ. ຂໍເອັນດູທັງຄອບຄົວນ້ອງໆທັງສາມຄົນ. ຂໍໃຫ້ຫຼວງຕາຈິວກັບພະອາຈານ ຖືກແລ້ວ ຖືກແລ້ວ ອາຈານຈາກປະເທດໄທ ເວົ້າດັງ ໆ ສຸຂະພາບ ສຸຂະພາບເຂັ້ມແຂງແຂງແຮງ ຢ່າເຈັບຢ່າຈົນ ເຮັງໆ ລວຍໆ ປັງໆ ຈະເລີນ ຈະເລີນ ຈະເລີນກ້າວໜ້າຕະຫຼອດໄປ. ໂອເຄບໍ່? ໂອເຄ ເນາະ. ເອົາ ນີ້ແຫຼະ ເອົາ ນີ້ຫຼັງຈາກອາບນ້ຳແລ້ວພາກັນຍ່າງຂຶ້ນແລ້ວບັດນີ້ ເມືອແລ້ວບັດນີ້. ຍ່າງໄປອັນນັ້ນແມ່ ຍ່າງແບບໃຫ້ທັນກັນແມ່. ໄປ ໄປ ໄປ. ເອົາເສື້ອເຂົາແດ່ນະ ເອົາເດີ ຍິ້ມພ້ອມ. ເກັ່ງ ເຈົ້າ ເຈົ້າກ້ອງນີ້ເຂົາຫຼອກ. ມັນຢາກຕິວ. ໂອ້ຍ ເຈັບຂະໜາດ. ເພື່ອຊິໄດ້ MV ເພງໜຶ່ງບໍ່ທຳມະດາເດ້ເນາະ. ເອົ້າ ຜູ້ໄອກໍໄອ. ຊິຮອດບ້ານແລ້ວ ຮອດແລ້ວ. ໂອ້ຍ ລົງໜ້ອຍໜຶ່ງ. ບໍ່ ເຈົ້າຢູ່ໜ້າ ເຮັດ ບໍ່ ແຕ່ສ່ຳນັ້ນແຫຼະ. ເຈົ້າຢູ່ໜ້າ ຄົນນັ້ນຢູ່ຫຼັງ. ໂອເຄ ແຖວຈັດ. ເອົາມາ ໄປ ພາໄປເລື່ອງ ໄປເລື່ອງ ຊິພາ ເອົາ ໜຶ່ງ ສອງ ສາມ ມາເລີຍ. ນັ້ນລະ ເຮົາ ຄ່ອຍໆແຫຼະ ຢ່າຍ່າງໄວ. ເຈົ້າບໍ່ມ່ວນຕາມຊິໄດ້ ຍຳ ເປັນອະໄລອະ ສັ່ນໆ. ເຮົາຊິຫົວນຳອັດເສ ຍ່າງໄປ ຢູ່ນຳວັດຊະນາຕົວນັ້ນ. ກຳລັງສົງການ. ສົງການໃຜກໍໄປຫຼິ້ນໃສສົງການ? ບໍ່ມີ ບໍ່ມີບ່ອນຫຼິ້ນ ມີແຕ່ໂຮງຮຽນ. ໃຜຢາກໄປ ຫຼິ້ນໄດ້ບໍ່? ໂດຍ. ຫຼິ້ນເມືອງນອງບໍ່? ໂດຍ. ມີແຕ່ຢູ່ສວນມັນແຫຼະ. ສົງການຢູ່ສວນມັນເນາະ. ໂດຍ. ຖ້າວ່າກັນໄປເອົານ້ຳຫ້ວຍແລ້ວມາຫົດກັນນີ້ ແລ້ວກໍທາກະແປ້ງ. ທາກະແປ້ງງາມ ມັນ ມັນ. ມີບ່ອນໄປເນາະ. ຈາກມາແຕ່ເຊ ເພິ່ນກໍແມ່ນໝາກພ້າວມາໃຫ້ກິນ. ຈະເກີດຄົວຢູ່ນີ້ ນີ້ ໂອ້ ປ້າ ທ່ານຜູ້ຊົມ ເບິ່ງແມ່ນີ້ ຜ່າໝາກພ້າວຍັງມີຄົນໃຫ້ກຳລັງໃຈ ເບິ່ງນີ້ ສາມຄົນພຸ້ນ ເຫັນບໍ່? ນັ້ນແຫຼະ ເຫັນບໍ່? ເຂົ້າມາເບິ່ງນາງເອກ ຕອນອາບນ້ຳກໍລາວໄປເບິ່ງແບບນັ້ນ ບໍ່? ຕອນຜູ້ໄປອາບນ້ຳ ພວກລາວໄປເບິ່ງ. ເຈົ້າດັງ ເປັນຄົນດັງ ເຂົາກໍຢາກເບິ່ງແຫຼະ. ເຂົາເຈົ້າວ່ານັ້ນເດ້ ນາງເອກເດ້ ເຂົາເຈົ້າວ່າ ໂອ້ ເຮັດແນວໃດແດ່ ໃຫຍ່ມາຈັ່ງຊິງາມຄືສາມສາວ. ເຈົ້າງາມຄືສາມສາວ. ສຳເລັດເນາະ. ຢ່າຟ້າວ ບັດຜ່າໝົດສາມແລ້ວ ລະໃຫ້ຈັບຄົນລະໜ່ວຍບາດນີ້ ໃຫ້ຈັບຄົນລະໜ່ວຍ. ເຮັດນັ້ນລະຄືສາວພອນເລີຍນັ້ນ. ສາວພອນຄັກນະ ງາມກວ່າຂ້ອຍ ສາວພອນ. ສາວພອນງາມກວ່າເນາະ. ໜຶ່ງ ສອງ ຈັບອັນນັ້ນແຫຼະ ຈັບດີໆ. ໜຶ່ງ ສອງ ສາມ ຈັບດີໆ. ເຮັດນັ້ນແຫຼະ ເຮັດແບບແກ້ວຕາ ເຮັດແບບແກ້ວຕານະ. ເຮັດແບບແກ້ວຕານະ ເອົາ ແກ້ວຕາສອນ. ເອົາ ໜຶ່ງ ສອງ ສາມ ຍິ້ມມື້ນີ້. ໝາກພ້າວຫວານບ້ານຕຸມລີເດີ. ພີ້ ແນ່ມາພີ້ ໜຶ່ງ ສອງ ອັນນະແຊບນະ. ຄັກບໍ່? ໝາກພ້າວໄທສຸດຫວານແລ້ວ. ໝາກພ້າວໄທ ແຊບເນາະ. ແຊບ ໝາກພ້າວໄທນີ້ແຫຼະ ເຂົາຫາເວລາໄຂ້ຍຸງຫຼາຍກໍໝາກພ້າວໄທ. ແມ່ນນັ້ນບໍ່? ດີໄຂ້ຍຸງບໍ່? ໄຂ້ຍຸງຫຼາຍແລ້ວມັນ ໄຂ້ຍຸງຫຼາຍແລ້ວດີເລີຍບໍ່? ໄຂ້ຍຸງຫຼາຍແລ້ວດີເລີຍ. ເຂົາກິນຕົວນີ້ເນາະ. ຊາວບ້ານເຄີຍຢູ່ ຊາວບ້ານເຄີຍ ແມ່ນຫຍັງອີກ? ແມ່ນບໍ່ເປັນແນວນັ້ນບັດນີ້ ແມ່ນອີຕາ. ໂອ້ ຄວາມຫວານ ແມ່ນໃຈລະລາຍ. ຖາມຫາ ໂອ້ຍ ນີ້ຕາວ່າຖາມຫາເລີຍ. ຂະໜາດຜົວມານຳໄດ໋ນີ້ ຍັງສະໝັກສັກແຄ້ນ. ຫວານ ຫວານທຳມະຊາດ. ອ້າວ ຂອບໃຈ ຂອບມົກຂອບໃຈຫຼາຍໆເດີ. ສຳລັບໝາກພ້າວ ປູ້ໂຕ ໄດ້ກິນເຕັມທີ່ເລີຍມື້ນີ້ນະ. ມາຢ້ຽມມາຢາມ ມາຢ້ຽມມາຢາມ ມາຕະຫຼອດນັ້ນລະເນາະ ສາມສາວ. ບໍ່ ໃຫ້ແມ່ກິນ. ອາດຈະກິນບໍ່ໝົດລະໃຫ້ຂ້ອຍກິນ. ຂ້ອຍຍັງຢາກຢູ່ເດ້ຂ້ອຍໄດ໋.